ານຜູ້ຊົມທີ່ເຄົາລົບ, ການສະແດງບິນໂດຣນຫຼັກພັນລຳ ແລະ ການຈູດດອກໄມ້ໄຟໃນຄັ້ງນີ້ ໄດ້ສ້າງຄວາມຕື່ນຕາຕື່ນໃຈໃຫ້ແກ່ຜູ້ເບິ່ງຜູ້ຊົມຈຳນວນຫຼວງຫຼາຍ, ເຊິ່ງອົດບໍ່ໄດ້ທີ່ຈະຈົກເອົາໂທລະສັບອອກມາ ເພື່ອຖ່າຍຮູບຖ່າຍວິດີໂອ ບັນທຶກເອົາພາບແຫ່ງຄວາມປະທັບໃຈຄັ້ງນີ້. ການຈູດດອກໄມ້ໄຟໃນຄັ້ງນີ້ໄດ້ຕິດຕັ້ງການຈູດເຖິງ 500 ຈຸດ ແລະ ຈູດໃນລະດັບຕ່ຳ ກາງ ຫາສູງ, ບັ້ງໃຫຍ່ບັ້ງນ້ອຍ ຫຼາກຫຼາຍສີສັນ ປະສານກັບແສງສີສຽງຢູ່ເທິງທ້ອງຟ້າຢ່າງງົດງາມອະລັງການ. ສີເຫຼືອງຄືກັບຮວງເຂົ້າທີ່ສຸກເຫຼືອງ, ເປັນສັນຍະລັກຂອງການພັດທະນາດ້ານກະສິກຳທີ່ທັນສະໄໝ. ສີຂຽວມໍລະກົດຄ້າຍຄືນົກຍູງ, ສະແດງເຖິງຄວາມສຳເລັດຂອງການປົກປັກຮັກສາລະບົບນິເວດວິທະຍາ. ສີຟ້າຄາມສະແດງເຖິງການພັດທະນາໂຄງສ້າງໂຄງລ່າງພື້ນຖານ. ບາງດອກໄມ້ໄຟມີສີສັນລະຍິບລະຍັບ ຄ້າຍຄືດວງດາວ ສະທ້ອນເຖິງມໍລະດົກທາງວັດທະນະທຳອັນອຸດົມສົມບູນ, ສວຍງາມ, ມີສະເໜ່ສະເພາະ ແລະ ຄວາມຮຸ່ງເຮືອງຂອງປະເທດລາວໃນເຄິ່ງສະຕະວັດຜ່ານມາ. ສ່ວນການສະແດງບິນໂດຣນຄັ້ງນີ້ ມີອາສາສະໝັກຈຳນວນ 40 ຄົນ, ນຳໃຊ້ໂດຣນຈຳນວນ 6,000 ລຳ, ຫຼາຍສຸດໃນອາຊຽນ ແລະ ໃຊ້ພື້ນທີ່ບິນປະມານ 1,800 ຫາ 2,000 ຕາແມັດ. ມີການສະແດງແປເປັນຮູບພາບ, ອັກສອນ ແລະ ສັນຍະລັກທີ່ຫຼາກຫຼາຍ ເຊັ່ນ ຮູບເຄື່ອງໝາຍຊາດ, ຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ, ທຸງຊາດ, ທຸງພັກປະຊາຊົນປະຕິວັດລາວ, ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຄົບຮອບ 70 ປີ. ນອກຈາກນັ້ນກໍແປເປັນຮູບພາບປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຮູບພາບຂອງທ່ານປາກົດຂຶ້ນຢູ່ເທິງທ້ອງຟ້າດ້ວຍຮອຍຍິ້ມທີ່ແຈ່ມໃສ, ພ້ອມໂບກມືທັກທາຍດ້ວຍຄວາມໂອບເອື້ອອາລີ. ປີນີ້ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພ້ອມກັນອອກແຮງແຂ່ງຂັນສ້າງຜົນງານຄະນະຮັບຕ້ອນວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງຊາດລາວຕະຫຼອດໄປ. ພ້ອມກັນນັ້ນຍັງໄດ້ແປເປັນຮູບດອກຈຳປາ, ດອກໄມ້ປະຈຳຊາດລາວ, ລວມໄປເຖິງຮູບພະທາດຫຼວງມິ່ງຂວັນຂອງປວງຊົນລາວທັງຊາດ ແລະ ຮູບປະຕູໄຊ, ສອງສະຖານທີ່ທ່ອງທ່ຽວທີ່ຍອດນິຍົມຂອງປະເທດລາວ, ລວມທັງຮູບຊ້າງສັດປະຈຳຊາດລາວ. ມີໂອກາດໄດ້ມາຊົມການຈູດດອກໄມ້ໄຟ ແລະກະການບິນໂດຣນເນາະ ເນື່ອງໃນໂອກາດວັນຊາດທີ 2 ທັນວາເຮົາເນາະ ກະຖືວ່າສົມການທີ່ວ່າລໍຄອຍ ຫຼືວ່າເປັນການທີ່ວ່າສະເຫຼີມສະຫຼອງຄັ້ງຍິ່ງໃຫຍ່ເນາະ ຄົບຮອບ 50 ປີເນາະ ກະຖືວ່າຄັກມ່ວນ ຖືວ່າປະທັບໃຈຫຼາຍເນາະ ປະທັບໃຈການຕາງໜ້າຈາກປວງຊົນລາວທັງບ້ານ ຫຼືວ່າທັງທົ່ວປະເທດເນາະ. ນ້ຳໃຈຮັກຊາດທີ 2 ທັນວາ ໝັ້ນຍືນ ໝັ້ນຍືນ ໝັ້ນຍືນ. ມື້ນີ້ກໍຮູ້ສຶກຕື່ນເຕັ້ນຫຼາຍ ແລ້ວກໍເປັນການສະແດງເຖິງຄວາມຍິ່ງໃຫຍ່ ແລ້ວກໍອະລັງການເນາະ ຂອງການສະແດງໃນມື້ນີ້ ເພິ່ນກໍເຕັມທີ່ເນາະ ແລ້ວກໍຂໍຊົມເຊີຍທັງພັກລັດເຮົາເນາະ ທີ່ວ່າເຮັດໃຫ້ບ້ານເມືອງເຮົາຈະເລີນຮຸ່ງເຮືອງ. ຂໍໃຫ້ພັກປະຊາຊົນລາວໝັ້ນຍືນ ໝັ້ນຍືນ ໝັ້ນຍືນ. ຂໍຊົມເຊີຍ ຂໍຊົມເຊີຍອີກຄັ້ງໜຶ່ງເນາະ. ທ່ານຜູ້ຊົມທີ່ເຄົາລົບ, ນີ້ກໍຄືບັນຍາກາດສ່ວນໜຶ່ງຂອງການສະແດງບິນໂດຣນ ເຊິ່ງໄດ້ແປເປັນຮູບພາບ ແລະ ຕົວອັກສອນທີ່ມີຄວາມໝາຍ ແລະ ກໍມີຄວາມລະອຽດອ່ອນສວຍງາມ, ລວມເຖິງການຈູດດອກໄມ້ໄຟທີ່ຕື່ນຕາຕື່ນໃຈ ເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີໃນປີນີ້. ສົມກຽດ ຖ່າຍພາບ, ເອກະສັນ ລາຍງານ.